ສິດນີ້. ເລືອກຕົວແທນຂອງເຮົາ ເອົາຄົນດີ ເປັນປາກສຽງແທນເຮົານີ້ໃນສະພາ. ເຊີນທຸກທ່ານຄົນລາວທົ່ວປະເທດ ບໍ່ວ່າເຂດເໜືອກາງໃຕ້ໄປເທີນາ ເລືອກຜູ້ແທນໄວ້ຕາງເຮົາໃນສະພາ ຫຼືຕາງໜ້າຊາວປະຊາວ່າວຽກງານ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ພົບກັບລາຍການພິເສດ ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ທີ່ຈະຈັດຂຶ້ນໃນວັນທີ 22 ກຸມພາ 2026 ທີ່ຈະມາເຖິງນີ້. ແມ່ນການເລືອກຕັ້ງທີ່ດຳເນີນຂຶ້ນຢ່າງເປັນປະຊາທິປະໄຕ, ໂດຍມີພັກປະຊາຊົນປະຕິວັດລາວເປັນແກນນຳ ເພື່ອເລືອກເອົາບັນດາຜູ້ແທນປະຊາຊົນເຂົ້າໄປປະຕິບັດໜ້າທີ່ໃນສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ. ເຈົ້າ ແມ່ນແລ້ວ. ຜົນຂອງການເລືອກຕັ້ງຈະສະທ້ອນເຖິງຈິດໃຈອັນເປັນເອກະພາບຂອງປະຊາຊົນລາວບັນດາເຜົ່າ ແລະ ເປັນການຮັບປະກັນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕາມແນວທາງນະໂຍບາຍຂອງພັກ, ລັດຖະທຳມະນູນ ແລະ ກົດໝາຍຂອງລັດ. ການເລືອກຕັ້ງໃຫ້ດຳເນີນໄປດ້ວຍຄວາມສະຫງົບສຸກ, ມີປະສິດທິຜົນ, ຖືກຕ້ອງຕາມກົດໝາຍ ແລະ ນິຕິກຳຂອງຄະນະກຳມະການເລືອກຕັ້ງລະດັບຊາດ. ທ່ານຜູ້ຊົມ ແລະ ພົບກັນໃນມື້ນີ້ ໃນໄລຍະທຳອິດ ເຮົາຈະນຳສະເໜີລາຍຊື່ຜູ້ສະໝັກເລືອກຕັ້ງເຂດທີ 13 ແຂວງສະຫວັນນະເຂດ ມີຜູ້ລົງເລືອກຕັ້ງ 28 ທ່ານຄື ນຳເບີ 1 ທ່ານປະລິນຍາເອກ ນາງ ສຸນທອນ ໄຊຍະຈັກ ເລຂາທິການສູນກາງພັກ, ຮອງປະທານສະພາແຫ່ງຊາດ, ສະມາຊິກສະພາແຫ່ງຊາດຊຸດທີ 9. ນຳເບີ 2 ທ່ານ ບຸນໂຈມ ອຸບົນປະເສີດ ກຳມະການສູນກາງພັກ, ເລຂາຄະນະພັກແຂວງສະຫວັນນະເຂດ. ນຳເບີ 3 ທ່ານ ໂພໄຊ ໄຂຄຳພິທູນ ກຳມະການສູນກາງພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ. ແລະ ນຳເບີ 4 ທ່ານ ໄຊລືຊາ ອິນຊີຊຽງໃໝ່ ກຳມະການປະຈຳພັກກະຊວງ, ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ. ນຳເບີ 5 ທ່ານ ແສນສັກ ສຸລິສັກ ກຳມະການປະຈຳພັກແຂວງ. ແລະ ນຳເບີ 6 ທ່ານ ພອນສານ ວິໄລເມັ້ງ ກຳມະການຄະນະພັກ, ຮອງປະທານສູນກາງສະຫະພັນກຳມະບານລາວ, ສະມາຊິກສະພາແຫ່ງຊາດຊຸດທີ 9. ນຳເບີ 7 ທ່ານ ປະລິນຍາເອກ ອາຄົມ ປະເສີດ ຄະນະປະຈຳຄະນະພັກຮາກຖານ, ຮອງຫົວໜ້າຫ້ອງວ່າການສະພາແຫ່ງຊາດ. ນຳເບີ 8 ທ່ານ ແສນສັກ ພົມວົງສາ ກຳມະການປະຈຳພັກແຂວງ, ປະທານຄະນະກວດກາພັກລັດແຂວງ. ນຳເບີ 9 ທ່ານ ສາລີ ວິນລາວັນ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ. ແລະ ນຳເບີ 10 ທ່ານ ປະລິນຍາເອກ ພູລຳພອນ ສີຫາວົງ ກຳມະການປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ. ນຳເບີ 11 ທ່ານ ສີສະຫວາດ ເພັງທະລັງສີ ກຳມະການພັກແຂວງ. ນຳເບີ 12 ທ່ານ ໄຊຍະເດດ ຜຸຍຍະວົງ ກຳມະການພັກແຂວງ, ສະມາຊິກສະພາແຫ່ງຊາດຊຸດທີ 9. ນຳເບີ 13 ທ່ານ ດຣ. ຈັນທະລາ ພາມີສິດ ກຳມະການພັກແຂວງ, ຫົວໜ້າພະແນກສາທາລະນະສຸກແຂວງ. ນຳເບີ 14 ທ່ານ ຄຳຜອງ ສົມວິຈິດ ກຳມະການພັກແຂວງ, ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ. ນຳເບີ 15 ທ່ານ ນາງ ມາໄລທອງ ທຳມະຕິກາ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງ. ນຳເບີ 16 ທ່ານ ສຸນັນທາ ຈຸນລະມະນີ ກຳມະການພັກແຂວງ, ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ. ນຳເບີ 17 ທ່ານ ນາງ ບົວສະຫວັນ ຫຼຸຍບົວທອງ ກຳມະການພັກແຂວງ, ຫົວໜ້າພະແນກການເງິນແຂວງ. ແລະ ນຳເບີ 18 ທ່ານ ໄຊປັນຍາ ພົມວິຫານ ຮອງເລຂາໜ່ວຍພັກ, ຮອງຫົວໜ້າກົມເລຂານຸການສະພາແຫ່ງຊາດ. ນຳເບີ 19 ທ່ານ ສົມບູນ ສີຫານາດ ເລຂາໜ່ວຍພັກ, ຫົວໜ້າກົມເສດຖະກິດກະຊວງການຕ່າງປະເທດ. ນຳເບີ 20 ທ່ານ ບຸນຍົງ ພົນເສນາ ກຳມະການໜ່ວຍພັກຮາກຖານ, ຫົວໜ້າກົມກຳມາທິການກົດໝາຍສະພາແຫ່ງຊາດ. ນຳເບີ 21 ທ່ານ ນາງ ຫົງຄຳ ໄຊຍະຄົມ ຮອງປະທານຄະນະກຳມະການເສດຖະກິດ, ແຜນການ ແລະ ການເງິນ ສະພາປະຊາຊົນແຂວງ, ສະມາຊິກສະພາແຫ່ງຊາດຊຸດທີ 9. ແລະ ນຳເບີ 22 ທ່ານ ຫົງຄຳ ສຸວັນນະວົງ ປະທານບໍລິສັດທີວີລາວ, ທີ່ປຶກສາສະມາຄົມນັກທຸລະກິດໜຸ່ມແຫ່ງຊາດລາວ, ສະມາຊິກສະພາແຫ່ງຊາດຊຸດທີ 9. ນຳເບີ 23 ທ່ານ ນາງ ສຸກມາລາ ຈັນທະວົງ ເລຂາໜ່ວຍພັກ, ຫົວໜ້າພະແນກຍຸຕິທຳແຂວງ. ນຳເບີ 24 ທ່ານ ນາງ ບໍ່ແກ້ວ ແກ້ວພາວັນ ຄະນະພັກຮາກຖານ, ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ. ນຳເບີ 25 ທ່ານ ພັນໂທ ພູມີດາວອນ ອາດສະພັນທອງ ຮອງເລຂາໜ່ວຍພັກ, ຮອງປະທານຄະນະກຳມະການຍຸຕິທຳ ແລະ ປ້ອງກັນຊາດປ້ອງກັນຄວາມສະຫງົບ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 4. ນຳເບີ 26 ທ່ານນາງ ບັງອອນ ພິມມະສານ ເລຂາໜ່ວຍພັກຮາກຖານ ເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວແຂວງ. ນຳເບີ 27 ທ່ານຮອງສາດສະດາຈານປະລິນຍາເອກ ສິດທິໄຊ ໄຊຍະວົງ. ນຳເບີ 28 ທ່ານ ທະນົງຊາຍ ສຸກຄຳທັດ ເລຂາໜ່ວຍພັກຮາກຖານ ຫົວໜ້າຄະນະຄຸ້ມຄອງເຂດເສດຖະກິດພິເສດ. ທ່ານຜູ້ຊົມ ແລະ ນັ້ນກໍແມ່ນລາຍຊື່ຜູ້ລົງສະໝັກເລືອກຕັ້ງປະຈຳເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ ມີຈຳນວນຜູ້ສະໝັກທັງໝົດ 28 ທ່ານ ເລືອກເອົາ 21 ທ່ານ ທີ່ທາງລາຍການນຳມາສະເໜີໃຫ້ບັນດາທ່ານໄດ້ຮັບຊົມ. ຕໍ່ໄປໄປພັກຊົມໂຄສະນາກັນກ່ອນ ແລ້ວຈຶ່ງກັບມາພົບກັນໃນໄລຍະຕໍ່ໄປຂອງທາງລາຍການ. ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ທີ່ຈະດຳເນີນໃນວັນທີ 22 ກຸມພາ 2026 ນີ້ ແມ່ນເຫດການການເມືອງທີ່ມີຄວາມໝາຍທາງປະຫວັດສາດຂອງຊາດລາວ, ເປັນການເສີມຂະຫຍາຍ ແລະ ປະຕິບັດສິດປະຊາທິປະໄຕຂອງປະຊາຊົນລາວບັນດາເຜົ່າ ເຂົ້າໃນການປັບປຸງ, ບູລະນະລະບົບອົງການອຳນາດລັດຂັ້ນສູນກາງ ແລະ ທ້ອງຖິ່ນໃຫ້ເຂັ້ມແຂງ, ເປັນຕົ້ນແມ່ນ ປັບປຸງບູລະນະ ແລະ ສ້າງຄວາມເຂັ້ມແຂງໃຫ້ແກ່ສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ໃນຖານະເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ. ໃນວາລະສຳຄັນພິເສດນີ້ ຈຶ່ງຂໍຮຽກຮ້ອງໃຫ້ພົນລະເມືອງລາວຜູ້ມີສິດເລືອກຕັ້ງທຸກຄົນ ຍິ່ງຕ້ອງເພີ່ມທະວີຄວາມສາມັກຄີເປັນປຶກແຜ່ນພາຍໃນຊາດ ແລະ ລະຫວ່າງເຜົ່າຕ່າງໆ, ພ້ອມກັນໄປໃຊ້ສິດປ່ອນບັດເລືອກຕັ້ງໃຫ້ຄົບຖ້ວນ ແລະ ໃຫ້ເລືອກເອົາຜູ້ທີ່ມີມາດຖານ ແລະ ເງື່ອນໄຂຄົບຖ້ວນກວ່າໝູ່ ເປັນສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ເພື່ອສາມາດເຮັດລ້ອນໜ້າທີ່ອັນມີກຽດ ໃນຖານະເປັນຕົວແທນໃຫ້ແກ່ສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ. ຮ່ວມແຮງຮ່ວມໃຈໄປໃຊ້ສິດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ເຊິ່ງຈະດຳເນີນໃນວັນທີ 22 ກຸມພາ 2026. ທ່ານຜູ້ຊົມ ກັບເຂົ້າສູ່ໄລຍະທີ 2 ຂອງທາງລາຍການ. ທ່ານຜູ້ຊົມ ສຳລັບການກຳນົດເວລາປ່ອນບັດເລືອກຕັ້ງ ແມ່ນໃຫ້ເລີ່ມແຕ່ເວລາ 7 ໂມງ 00 ຫາເວລາ 17 ໂມງ 00 ໃນຂອບເຂດທົ່ວປະເທດ. ສ່ວນລະບຽບການປ່ອນບັດເລືອກຕັ້ງ, ສະຖານທີ່ປ່ອນບັດເລືອກຕັ້ງ ໃຫ້ຈັດໃສ່ບ່ອນທີ່ເຫັນວ່າເໝາະສົມ, ສະດວກດີ ແລະ ມີຄວາມປອດໄພ ເຊັ່ນ ໂຮງຮຽນ, ສະໂມສອນ, ວັດ ຫຼື ສະຖານທີ່ອື່ນໆ ໂດຍຈັດເປັນຫ້ອງສະເພາະ. ຕໍ່ໄປຈະໃຫ້ບັນດາທ່ານໄດ້ໄປຕິດຕາມຮັບຊົມລາຍຊື່ຜູ້ສະໝັກເລືອກຕັ້ງເຂດທີ 14 ແຂວງສາລະວັນ ມີຜູ້ລົງເລືອກຕັ້ງ 14 ທ່ານ. ນຳເບີ 1 ທ່ານປະລິນຍາເອກ ວິໄລວົງ ບຸດດາຄຳ ກຳມະການສູນກາງພັກ, ຮອງຫົວໜ້າຄະນະຈັດຕັ້ງສູນກາງພັກ. ນຳເບີ 2 ທ່ານປະລິນຍາເອກ ດາວວົງ ພອນແກ້ວ ກຳມະການສູນກາງພັກ, ເລຂາຄະນະພັກແຂວງສາລະວັນ. ນຳເບີ 3 ທ່ານປະລິນຍາເອກ ບຸນທັນ ບຸນວິໄລ ຄະນະປະຈຳຄະນະພັກຮາກຖານ, ຮອງຫົວໜ້າຫ້ອງວ່າການສະພາແຫ່ງຊາດ. ນຳເບີ 4 ທ່ານ ຈັນສະໝອນ ພົມມະແສງ ກຳມະການປະຈຳພັກແຂວງ. ນຳເບີ 5 ທ່ານ ຈັນສີລອນ ສີສົມບູນ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ. ແລະ ນຳເບີ 6 ທ່ານນາງ ວາດສະໜາ ໂພໄຊຍະວົງ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງ. ນຳເບີ 7 ທ່ານ ບຸນເຕີຍ ດວງສຸລິຍະວົງສາ ກຳມະການພັກແຂວງ. ນຳເບີ 8 ທ່ານ ເພັດລາ ພັນທະວົງສາ ກຳມະການໜ່ວຍພັກຮາກຖານ, ຫົວໜ້າກົມພົວພັນສອງຝ່າຍ ກຳມາທິການຕ່າງປະເທດ ສະພາແຫ່ງຊາດ. ນຳເບີ 9 ທ່ານນາງ ຄຳພໍ ສິລິພະຈັນ ຮອງຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງສາລະວັນ. ນຳເບີ 10 ທ່ານ ສົມພອນ ແສງສຸລິຈັນ ຮອງເລຂາຄະນະພັກຮາກຖານ, ຫົວໜ້າຫ້ອງວ່າການສະພາປະຊາຊົນແຂວງ, ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 4. ນຳເບີ 11 ທ່ານນາງ ເທວາ ສີລາດວງໃຈ ຮອງເລຂາໜ່ວຍພັກ, ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 4. ນຳເບີ 12 ທ່ານ ພັນເອກ ວິໄລ ພິມມະວົງ ຄະນະພັກກອງບັນຊາການ, ຮອງຫົວໜ້າກອງບັນຊາການທະຫານແຂວງ. ນຳເບີ 13 ທ່ານປະລິນຍາເອກ ພູມີ ຈັນທະລັງສີ ຄະນະພັກຮາກຖານ, ຮອງຜູ້ອຳນວຍການວິທະຍາໄລຄູ. ແລະ ນຳເບີ 14 ທ່ານ ບົວພັນ ຟອງພົນເສນາ ຄ ຄະນະພັກຮາກຖານ, ຮອງຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ. ທ່ານຜູ້ຊົມ, ແລະ ນັ້ນກໍແມ່ນລາຍຊື່ຜູ້ສະໝັກເລືອກຕັ້ງສະມາຊິກສະພາແຫ່ງຊາດເຂດເລືອກຕັ້ງເຂດທີ 14 ແຂວງສາລະວັນ, ມີຈຳນວນຜູ້ສະໝັກ 14 ທ່ານ, ເລືອກເອົາ 10 ທ່ານ ທີ່ທາງລາຍການນຳມາສະເໜີໃຫ້ບັນດາທ່ານໄດ້ຮັບຊົມ. ເຈົ້າ, ທ່ານຜູ້ຊົມ, ໄລຍະນີ້ໄປພັກຊົມສິ່ງທີ່ໜ້າສົນໃຈກັນກ່ອນ, ແລ້ວຈຶ່ງກັບເຂົ້າສູ່ໄລຍະຕໍ່ໄປຂອງທາງລາຍການ. ເປີດໄຂສັງການ ຊາດລາວກ້າວພັດທະນາ ໃຫ້ໂລກໂລກາຮູ້ວ່າລາວເຮົາກ້າວໄກ ຜ່ານຫຼາຍສິບປີ ຍິ່ງມີຄວາມສີວິໄລ ສູ່ຍຸກສະໄໝ ສະພາໄດ້ແທນປວງປະຊາ ຊາດລາວມາເລືອກຕັ້ງສະມາຊິກສະພາ ຕົວແທນເຂດແຂວງທົ່ວໜ້າ ພ້ອມພາຮ່ວມຈິດຮ່ວມໃຈ ຂໍເຊີນທຸກທ່ານ ເມືອງບ້ານຈະຮຸ່ງວິໄລ ມາເລືອກຜູ້ແທນຊຸດໃໝ່ ຕົວແທນໃຫ້ພໍ່ແມ່ປະຊາ ເອົາຄົນດີ ມີສຸກໃຫ້ປວງປະຊາ ຊາດຈະກ້າວໜ້າ ສະພາຜູ້ນຳກ້າວເດີນ. ມາເຮົາມາເລືອກຕັ້ງສະມາຊິກສະພາ ຕົວແທນເຂດແຂວງທົ່ວໜ້າ ພ້ອມພາຮ່ວມຈິດຮ່ວມໃຈ ຂໍເຊີນທຸກທ່ານ ເມືອງບ້ານຈະຮຸ່ງວິໄລ ມາເລືອກຜູ້ແທນຊຸດໃໝ່ ຕົວແທນໃຫ້ພໍ່ແມ່ປະຊາ ມາໃຊ້ສິດສຽງ ພ້ອມພຽງກັບຄວາມໂປ່ງ ທ່ານຜູ້ຊົມ, ກັບເຂົ້າສູ່ໃນໄລຍະນີ້ ຈະໃຫ້ບັນດາທ່ານໄດ້ໄປຕິດຕາມຮັບຊົມລາຍຊື່ຜູ້ສະໝັກເລືອກຕັ້ງສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 15 ແຂວງຈຳປາສັກ. ເຈົ້າ, ທ່ານຜູ້ຊົມ, ຜູ້ສະໝັກເລືອກຕັ້ງທີ 15 ແຂວງຈຳປາສັກ ລວມມີທັງໝົດ 20 ທ່ານ. ນຳເບີ 1 ທ່ານ ສອນໄຊ ສີພັນດອນ, ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ນຳເບີ 2 ທ່ານປະລິນຍາເອກ ອະລຸນໄຊ ສູນນະລາດ, ກຳມະການສູນກາງພັກ, ເລຂາຄະນະພັກແຂວງຈຳປາສັກ. ນຳເບີ 3 ທ່ານນາງ ມີນາ ສີວິໄລ, ກຳມະການສຳຮອງສູນກາງພັກ, ຮອງເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ. ນຳເບີ 4 ທ່ານ ແກ້ວລັດຕະນະ ສີຫາວົງ, ຄະນະປະຈຳພັກແຂວງ, ຮອງປະທານສະພາປະຊາຊົນແຂວງ, ສະມາຊິກສະພາແຫ່ງຊາດຊຸດທີ 9. ນຳເບີ 5 ທ່ານ ດຣ ໄພວັນ ແກ້ວປະເສີດ, ຮອງເລຂາຄະນະບໍລິຫານງານພັກກະຊວງ, ຮອງລັດຖະມົນຕີກະຊວງສາທາລະນະສຸກ. ນຳເບີ 6 ທ່ານນາງ ພອນເພັດ ອຸ່ນແກ້ວ, ກຳມະການຄະນະພັກ, ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ສະມາຊິກສະພາແຫ່ງຊາດຊຸດທີ 9. ນຳເບີ 7 ທ່ານ ສິງຄຳ ວົງພະຈັນ, ກຳມະການຄະນະພັກສະພາແຫ່ງຊາດ, ຮອງເລຂາຄະນະພັກຮາກຖານ, ຮອງຫົວໜ້າຫ້ອງວ່າການສະພາແຫ່ງຊາດ. ນຳເບີ 8 ທ່ານ ວັນນະສັກ ຊາດຕະກຸນ, ກຳມະການພັກແຂວງ, ຮອງປະທານສະພາປະຊາຊົນແຂວງ, ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 4. ນຳເບີ 9 ທ່ານປະລິນຍາເອກ ບຸນຍະເດດ ທອງສະຫວັນ, ກຳມະການພັກແຂວງ, ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ. ນຳເບີ 10 ທ່ານ ອະນຸສັກ ຈັນທະປະເສີດ, ກຳມະການພັກແຂວງ, ກຳມະການປະຈຳສະພາປະຊາຊົນແຂວງ, ປະທານຄະນະກຳມະການເສດຖະກິດ, ແຜນການ ແລະ ການເງິນ ສະພາປະຊາຊົນແຂວງ, ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 4. ນຳເບີ 11 ທ່ານປະລິນຍາເອກ ພູວົງ ອະໄພ, ກຳມະການພັກແຂວງ, ຫົວໜ້າພະແນກສຶກສາທິການ ແລະ ກິລາແຂວງ. ນຳເບີ 12 ທ່ານ ພົນຈັດຕະວາ ແສງທອງ ທຳມະເທວາ, ກຳມະການໜ່ວຍພັກຮາກຖານ, ຫົວໜ້າກົມກຳມາທິການປ້ອງກັນຊາດປ້ອງກັນຄວາມສະຫງົບສະພາແຫ່ງຊາດ. ນຳເບີ 13 ທ່ານນາງ ປານຄຳ ຂະຫຍອງເອກ, ກຳມະການໜ່ວຍພັກຮາກຖານ, ຫົວໜ້າກົມສະຖາບັນຄົ້ນຄວ້ານິຕິກຳສະພາແຫ່ງຊາດ. ນຳເບີ 14 ທ່ານນາງ ບຸນສຸວັນ ໂພໄຊຊະນະສັກ ຮອງປະທານຄະນະກຳມະການວັດທະນະທຳສັງຄົມ ແລະ ບັນດາເຜົ່າ ສະພາປະຊາຊົນແຂວງ ສະມາຊິກສະພາແຫ່ງຊາດຊຸດທີ 9. ນຳເບີ 15 ທ່ານ ທິບພະສອນ ສາມະເລິກ ປະທານກວດກາໜ່ວຍພັກ ກຳມະການປະຈຳສະພາປະຊາຊົນແຂວງ ຫົວໜ້າຫ້ອງວ່າການສະພາປະຊາຊົນແຂວງ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 4. ນຳເບີ 16 ທ່ານ ພອນສະຫວັນ ໄພສາລີ ຮອງປະທານສານປະຊາຊົນແຂວງ. ນຳເບີ 17 ທ່ານ ດຣ. ຈິນດາ ວົງສຸລິ ຜູ້ອຳນວຍການໂຮງງານຜະລິດຢາ CBF. ນຳເບີ 18 ທ່ານ ໄຊລືຊາ ກຸຍຍະວົງ ເລຂາຄະນະພັກຮາກຖານ ຫົວໜ້າທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳພາກໃຕ້. ແລະ ນຳເບີ 19 ທ່ານນາງ ວັນຄຳ ແສງສະຫວ່າງ ປະທານກວດກາໜ່ວຍພັກ ຮອງປະທານສະຫະພັນແມ່ຍິງແຂວງ. ນຳເບີ 20 ທ່ານ ພັນໂທ ກອງແກ້ວ ວຽງໄຊຍະສອນ ຄະນະພັກ ຮອງຫົວໜ້າການເມືອງ ກອງບັນຊາການທະຫານແຂວງ. ທ່ານຜູ້ຊົມ ແລະ ນັ້ນກໍແມ່ນລາຍຊື່ຜູ້ສະໝັກເລືອກຕັ້ງປະຈຳເຂດເລືອກຕັ້ງທີ 13 14 ແລະ 15. ສ່ວນເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ ມີ 28 ທ່ານ ເລືອກເອົາ 21 ທ່ານ, ເຂດ 14 ແຂວງສາລະວັນ ມີ 14 ທ່ານ ເລືອກເອົາ 10 ທ່ານ ແລະ ເຂດ 15 ແຂວງຈຳປາສັກ ມີ 20 ທ່ານ ເລືອກເອົາ 15 ທ່ານ ທີ່ທາງລາຍການນຳມາສະເໜີໃຫ້ບັນດາທ່ານໄດ້ຮັບຊົມ. ເຈົ້າ, ທ່ານຜູ້ຊົມ ຢ່າລືມ ໃນວັນທີ 22 ກຸມພານີ້ ແມ່ນເຫດການປະຫວັດສາດທີ່ມີຄວາມໝາຍຄວາມສຳຄັນທີ່ສຸດໃນຊີວິດການເມືອງຂອງປະຊາຊົນລາວບັນດາເຜົ່າທົ່ວທັງຊາດ, ລວມທັງພົນລະເມືອງລາວທີ່ດຳລົງຊີວິດ ແລະ ປະຕິບັດໜ້າທີ່ວຽກງານຢູ່ຕ່າງປະເທດ, ເປັນຂີດໝາຍສຳຄັນໃນການເສີມຂະຫຍາຍ ແລະ ປະຕິບັດສິດປະຊາທິປະໄຕຂອງປະຊາຊົນລາວບັນດາເຜົ່າ. ເຈົ້າ, ທ່ານຜູ້ຊົມ ແລະ ກ່ອນຈາກກັນ, ທາງລາຍການຂອງພວກເຮົາຂໍອວຍພອນໄຊອັນປະເສີດມາຍັງພີ່ນ້ອງຊາວລາວທຸກຊົນເຜົ່າ ແລະ ຊາວລາວຢູ່ຕ່າງປະເທດ ຈົ່ງມີສຸຂະພາບແຂງແຮງ, ຈົ່ງເພີ່ມທະວີຄວາມສາມັກຄີເປັນປຶກແຜ່ນ ແລະ ພ້ອມກັນໄປໃຊ້ສິດເລືອກຕັ້ງດ້ວຍຄວາມພ້ອມພຽງ. ມາຮອດນີ້ເວລາຂອງທາງລາຍການກໍໄດ້ໝົດເວລາລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ ສະບາຍດີ. ສະບາຍດີ. ເຊີນເຖີດພີ່ນ້ອງ.